ກາບສະບາຍດີເທຣດເດີທຸກທ່ານເນາະ, ກໍຍິນດີຕ້ອນຮັບກັບມາອີກເທື່ອໜຶ່ງເນາະ. ຫຼັງຈາກທີ່ໄດ້ລົງຄລິບໄປເນາະ ໃນຫຼາຍໆວັນກ່ອນ, ກະຄິດວ່າເນາະ ຫຼາຍໆຄົນທີ່ເຂົ້າມາເບິ່ງຄລິບ ກະອາດຈະຍັງງົງຢູ່ເນາະ, ອາດຈະບໍ່ທັນຮູ້ວິທີການເທຣດເນາະ ຫຼືວ່າອາດຈະບໍ່ທັນຮູ້ວ່າມັນແມ່ນອີ່ຫຍັງເນາະ ທີ່ເບິ່ງໄປ ອາດຈະມີງົງໆຢູ່ເນາະ. ເຊິ່ງລະບົບການເທຣດເນາະ ບໍ່ວ່າຈະເປັນລະບົບການເທຣດປະເພດໃດກໍຕາມເນາະ ບໍ່ວ່າຈະເປັນ binary option ຫຼືວ່າ forex ກໍຕາມ ຫຼືວ່າ future ກໍຕາມເນາະ ແມ່ນຈະຕ້ອງນຳໃຊ້ ຜູ້ທີ່ຈະເຂົ້າມາເທຣດຈະຕ້ອງມີພື້ນຖານໃນການເທຣດນະ ແລະ ພື້ນຖານຫຼັກໆເນາະ ເລີ່ມແລກເລີຍ ເປັນບົດຮຽນທຳອິດທີ່ຈະຕ້ອງໄດ້ຮຽນຮູ້ເລີຍ ກໍຄືແທ່ງທຽນ ຫຼື candlestick ນັ້ນເອງເນາະ. ເຫດຜົນເປັນຫຍັງຈຶ່ງຕ້ອງສຶກສາຂອບເຂດພື້ນຖານຂອງ candlestick ຊະກ່ອນ? ເນື່ອງຈາກວ່າ candlestick ເປັນກຣາຟທີ່ນິຍົມນຳໃຊ້ກັນທົ່ວໂລກເນາະ ແຜ່ຫຼາຍທີ່ສຸດ ຫຼາຍກວ່າຮູບແບບກຣາຟແບບອື່ນ. ດັ່ງນັ້ນ ການສຶກສາ candlestick ເນາະ ກຣາຟແບບແທ່ງທຽນ ຈະມີການບົ່ງບອກລາຄາໃນຂະນະນັ້ນເນາະ ການເຄື່ອນໄຫວຂອງລາຄາໃນຕະຫຼາດໃນຂະນະນັ້ນໄດ້ດີທີ່ສຸດເນາະ. ດັ່ງນັ້ນ ເຮົາກໍຈະມາສ້າງພື້ນຖານເນາະ ຈະມາແຊເນາະ ເປັນບົດຮຽນທີ່ໄດ້ສຶກສາຜ່ານມາ ເປັນປະສົບການທີ່ໄດ້ສຶກສາຜ່ານມາລະກັນເນາະ. ກໍຈະມາແຊໃຫ້ທຸກຄົນໄດ້ຮຽນຮູ້ກັນເນາະ. ແຕ່ກ່ອນຈະໄປຮຽນຮູ້ກັນເນາະ ຖ້າໃຜທີ່ຍັງບໍ່ທັນໄດ້ມີໂບຣກເກີໃນການເທຣດເນາະ ກໍຂໍແນະນຳເປັນໂບຣກເກີ Forex4You ເນາະ. ສາມາດກົດລິງຢູ່ລຸ່ມ description ສະໝັກໄດ້ເລີຍເນາະ. ສ່ວນວິທີສະໝັກກະໄປເບິ່ງໃນທີ່ channel ໄດ້ເນາະ ໃນຊ່ອງໄດ້ເນາະ ກະມີຄລິບແນະນຳການສະໝັກ ການຝາກຖອນຕ່າງໆເນາະ ຢູ່ໃນ channel. ໂອເຄ ເຮົາມາເລີ່ມຮູ້ຈັກກັນເລີຍວ່າ ພື້ນຖານຂອງແທ່ງທຽນເນາະ ບົດຮຽນຂອງແທ່ງທຽນ ໜຶ່ງແທ່ງທຽນ ສີຂຽວ ສີແດງ ມັນບົ່ງບອກຫຍັງເຮົາແດ່ເນາະ. ໂອເຄ ປະຫວັດຂອງຕົວຂອງແທ່ງທຽນເນາະ ເກີດຈາກທ່ານ ມູເນຮິສະ ຮອມມະ ເນາະ ເຊິ່ງທ່ານເປັນຄົນຍີ່ປຸ່ນເນາະ ແລະ ເປັນພໍ່ຄ້າຂາຍເຂົ້າ. ທ່ານໄດ້ຄົ້ນຫາວິທີທີ່ຈະເກັບສະຖິຕິຕົວຂອງລາຄາເນາະ ໃນແຕ່ລະລະດູການເນາະ ແຕ່ລະລະດູການວ່າ ລາຄາຂອງເຂົ້ານະ ຊ່ວງໃດມີລາຄາຖືກ ແລະ ລາຄາແພງເນາະ ໂດຍຮູບແບບຂອງແທ່ງທຽນນີ້ແຫຼະເນາະ ລາຄາເຄີຍຂຶ້ນໄປສູງສຸດເທົ່າໃດ ແລະກະລາຄາຂາຍຈິງເທົ່າໃດເນາະ ຈົນມີການຄົ້ນພົບວິທີເກັບສະຖິຕິຂອງລາຄາປະມານຂອງທ່ານຮອມມະນີ້ເນາະ ຈຶ່ງກາຍເປັນຮູບແບບຂອງລາຄາຂອງກຣາຟແທ່ງທຽນຈົນເຖິງປັດຈຸບັນນີ້. ຖ້າໃຜສົນໃຈກໍອາດຈະໄປສຶກສາຕື່ມເນາະ ປະຫວັດຂອງ candlestick ຫຼື ປະຫວັດຂອງແທ່ງທຽນຂອງທ່ານ ມູເນຮິສະ ຮອມມະ ໄດ້ເນາະ. ຕົວນີ້ກໍເປັນປະຫວັດຄ່າວໆ. ໂອເຄ chart movement ເນາະ chart movement ກຣາຟ ຫຼືວ່າແທ່ງທຽນນີ້ເນາະ ມີການເຄື່ອນທີ່ແຕ່ລະຄັ້ງນີ້ເນາະ ມີການເຄື່ອນທີ່ແຕ່ລະຄັ້ງນີ້ ເຄື່ອນທີ່ແບບໃດເນາະ ເຄື່ອນທີ່ໃນຮູບແບບໃດ ເຄື່ອນທີ່ໃນລັກສະນະແບບໃດ ແມ່ນຫຍັງຄືປັດໄຈສຳຄັນ ຫຼືວ່າປັດໄຈຫຼັກໃນການເຄື່ອນທີ່ຂອງຕົວຊາດເນາະ ຕົວຂອງຊາດລາຄາ ຫຼືວ່າຕົວຂອງແທ່ງທຽນ. ຖ້າພື້ນຖານຂອງການເທຣດ ຫຼືວ່າສັງເກດເບິ່ງຕົວກຣາຟ ເຮົາກໍຈະເຫັນວ່າກຣາຟນີ້ເນາະ ຫຼືວ່າແທ່ງທຽນນີ້ເນາະ ແທ່ງທຽນລາຄາຈະມີຢູ່ສອງສີທີ່ແຕກຕ່າງກັນ ກໍຄືສີຂຽວ ແລະ ສີແດງ. ເຊິ່ງເນາະ ເຊິ່ງສີຂຽວເນາະ ຕົວຂອງສີຂຽວນີ້ຈະເອີ້ນວ່າ bullish ເນາະ bullish candle ເນາະ ແລະ ແທ່ງທຽນສີແດງຈະເອີ້ນວ່າ bearish candle ເນາະ. ໃນທີ່ນີ້ bullish candle ຈະໝາຍເຖິງເນາະ ແທ່ງທຽນ ຫຼືວ່າແທ່ງທຽນຂາຂຶ້ນ ແທ່ງທຽນຂາຂຶ້ນກໍຈະເປັນ bullish ຈະເປັນເອີ້ນວ່າກະທິງເນາະ ເອີ້ນວ່າຊາດ ຫຼືວ່າກະທິງເນາະ ຂາຂຶ້ນຈະເປັນຊົງກະທິງ ຫຼືຊົງຂາຂຶ້ນ. ສ່ວນ bearish ເນາະ bearish ກໍຈະເອີ້ນແປວ່າໝີເນາະ ຕະຫຼາດໝີ ຕະຫຼາດກະທິງ ຕະຫຼາດໝີຈະເປັນຊົງຂອງຂາຂຶ້ນເນາະ ສ່ວນຕະຫຼາດກະທິງຈະເປັນຊົງຂອງຂາລົງເນາະ. ຊົງຂອງໝີ ຕະຫຼາດໝີເນາະ bearish ຕະຫຼາດໝີຈະເປັນຊົງຂາລົງເນາະ. ເປັນຫຍັງຈຶ່ງວ່າຕະຫຼາດກະທິງຂາຂຶ້ນ ຕະຫຼາດໝີຂາລົງເນາະ? ທຳມະຊາດຂອງກະທິງເນາະ ທຳມະຊາດຂອງກະທິງ ເວລາມັນຊົນເນາະ ມັນຈະຊົນຂຶ້ນ ຊົນຂຶ້ນແບບນີ້ເນາະ. ສ່ວນໝີເນາະ ໝີກໍຈະເປັນການຂວັດເນາະ ຂວັດຫຼືຂຸດເນາະ ຂຸດລົງ ກໍເລີຍເປັນການເອົານຳມາປຽບທຽບໃສ່ວ່າ ຖ້າເປັນຕະຫຼາດໝີຈະເປັນຂາຂຶ້ນ ຖ້າເປັນຕະຫຼາດກະທິງຈະເປັນຂາຂຶ້ນເນາະ ສ່ວນຕະຫຼາດໝີກໍຈະເປັນຂາລົງ ປະມານນີ້ເນາະ. ສ່ວນປັດໄຈເນາະ ປັດໄຈ ຫຼືວ່າປັດໄຈພື້ນຖານ ປັດໄຈຫຼັກໆໃນການເຄື່ອນທີ່ຂອງຕະຫຼາດກະທິງ bullish ການເຄື່ອນທີ່ຂອງຕະຫຼາດກະທິງ ແມ່ນມີປັດໄຈຫຼັກກໍຄື demand demand ຫຼືຊິແປວ່າຄວາມຕ້ອງການ ຄວາມຕ້ອງການ ຫຼືອຸປະສົງ ຄວາມຕ້ອງການຊື້ສິນຄ້າ ຫຼືຄວາມຕ້ອງການທີ່ຈະເປັນເຈົ້າຂອງຂອງສິນຊັບໃດໜຶ່ງ ຫຼືຂອງສິນຄ້າໃດໜຶ່ງ ໃນຕະຫຼາດທີ່ມີຫຼາຍຈົນເກີນໄປ ເຮັດໃຫ້ລາຄາເພີ່ມຂຶ້ນ. ຄິດອອກບໍ່? ຍົກຕົວຢ່າງວ່າ ໃນຕະຫຼາດມີຄວາມຕ້ອງການທີ່ຈະຊື້ສິນຄ້າປະເພດໃດໜຶ່ງ ເຊັ່ນ ທອງຄຳ ມີຄວາມຕ້ອງການຢາກຈະຊື້ມາເກັບໄວ້ ແຕ່ບໍ່ມີການສະໜອງເນາະພຽງພໍ ເຮັດໃຫ້ຄວາມຕ້ອງການເພີ່ມຂຶ້ນ ແລະລາຄາກໍຜັກດັນຂຶ້ນໄປເລື້ອຍໆ ເລື້ອຍໆເນາະ ເຮັດໃຫ້ເກີດເປັນຕະຫຼາດກະທິງ ຫຼືຕະຫຼາດ ຫຼື bullish ເນາະ ຫຼື bullish ສິ່ງທີ່ຜັກດັນໃຫ້ເກີດຕະຫຼາດກະທິງ ຫຼືຕະຫຼາດຂາຂຶ້ນ ເທຣນຂາຂຶ້ນນັ້ນກໍຄື demand ຄວາມຕ້ອງການ ຫຼືອຸປະສົງເນາະ ອະປະສົງ ອັນນີ້ອຸປະສົງເນາະ. ສ່ວນຕະຫຼາດໝີເດເນາະ bearish ສ່ວນຕະຫຼາດໝີເນາະ ຫຼືເທຣນຂາລົງ ຫຼືຕະຫຼາດຂາລົງເນາະ ສິ່ງທີ່ຜັກດັນໃຫ້ລາຄາຖືກລົງ ຫຼືວ່າຕົກລົງມາກໍຄື supply supply ແມ່ນຫຍັງ? ທີນີ້ supply ແມ່ນຫຍັງ? Supply ກໍຄືການສະໜອງ ການສະໜອງ ຫຼືອຸປະທານ ເມື່ອມີຄວາມຕ້ອງການໃນຕະຫຼາດເນາະ ເກີດ demand ເກີດຂຶ້ນ ເມື່ອລາຄາຂຶ້ນໄປສູງສຸດ ຂຶ້ນໄປສູງໆເນາະ ຫຼືວ່າສູງສຸດແລ້ວເນາະ ມີຄົນກຸ່ມໜຶ່ງໃນຕະຫຼາດເນາະ ພໍໃຈໃນລາຄາປະມານນີ້ເນາະ ພໍໃຈໃນລາຄາທີ່ສູງຂຶ້ນແລ້ວເນາະ ກະເທຂາຍເນາະ ເທຂາຍສິນຊັບ ສິນຄ້າ ຫຼືບໍລິການນັ້ນໆເນາະ ບໍລິການທີ່ມີຄວາມຕ້ອງການສູງໃນຕອນນັ້ນ ເທຂາຍລົງມາເນາະ ເອີ້ນວ່າການສະໜອງ ຫຼືວ່າອຸປະທານນັ້ນເອງ ເຮັດໃຫ້ລາຄາຕົກລົງເນາະ ເຮັດໃຫ້ລາຄາຕົກລົງ. ຍິ່ງມີ supply ຫຼາຍ ຍິ່ງມີການສະໜອງ ຫຼືອຸປະທານຫຼາຍເນາະ ແຮງອຸປະທານຫຼາຍໃນຂະນະນັ້ນໃນຕະຫຼາດ ຍິ່ງຈະເຮັດໃຫ້ລາຄາຕົກລົງ. ນີ້ຈຶ່ງເປັນປັດໄຈເນາະ ໃນການເຮັດໃຫ້ລາຄາເນາະ ສິນຄ້າ ສິນຊັບຕ່າງໆ ຢູ່ໃນຕະຫຼາດຕົກລົງເນາະ. ນີ້ກໍເປັນ chart movement ຫຼືວ່າເປັນການເຄື່ອນທີ່ເນາະ ທຳມະຊາດໃນການເຄື່ອນທີ່ຂອງຕະຫຼາດຂາຂຶ້ນ bullish ແລະ ຕະຫຼາດຂາລົງ bearish ເນາະ ຢູ່ໃນຕົວຂອງກຣາຟ ຫຼື ຊາດທີ່ເຮົາສັງເກດໄດ້ເນາະ. ເຮົາໄປເບິ່ງຂໍ້ຕໍ່ໄປ candlestick ແມ່ນຫຍັງ? ກຣາຟແທ່ງທຽນແມ່ນຫຍັງ? What is candlestick ເນາະ? ຕົວຂອງ candlestick ເນາະ ອະທິບາຍກັນຕາມຕົງ ແລະ ອະທິບາຍກັນເປັນຕົວໆໄປເລີຍເນາະ ກໍຄືແທ່ງທຽນ ແທ່ງທຽນ stick ຄູ່ກັນເນາະ. ແລ້ວໃນແທ່ງທຽນເນາະ ໃນ candlestick ໜຶ່ງແທ່ງປະກອບມີຫຍັງແດ່? ໃນໜຶ່ງແທ່ງທຽນເນາະ ກໍຈະປະກອບມີລາຄາເປີດ ລາຄາປິດເນາະ ລາຄາປິດເນາະ ມີລາຄາຕ່ຳສຸດ ແລະ ລາຄາສູງສຸດເນາະ ມີໄສ້ທຽນເນາະ ດ້ານເທິງ ໄສ້ທຽນດ້ານລຸ່ມ ແລະ ເນື້ອທຽນ ທັງ bullish ແລະ bearish ເນາະ ທັງແທ່ງທຽນຂາຂຶ້ນ ແລະ ແທ່ງທຽນຂາລົງເນາະ ກໍມີອົງປະກອບທີ່ຄ້າຍຄືກັນເນາະ ມີລາຄາປິດ ລາຄາເປີດເນາະ ມີລາຄາຕ່ຳສຸດ ສູງສຸດເນາະ ແລ້ວກໍມີໄສ້ທຽນດ້ານເທິງ ແລະ ດ້ານລຸ່ມ ແລ້ວກໍມີເນື້ອທຽນ ຫຼືເອີ້ນວ່າ real body. ເຮົາມາເບິ່ງຢູ່ໃນມັນ ແຕ່ວ່າມັນຈະມີຄວາມແຕກຕ່າງກັນໜ້ອຍໜຶ່ງເນາະ. ມາເບິ່ງຢູ່ໃນຝັ່ງຂອງເນາະ ມາເບິ່ງໃນຝັ່ງຂອງ bullish candle ຊະກ່ອນເນາະ ໃນ bullish candle ຊະກ່ອນ ໃນ bullish candle ເນາະ ລາຄາເປີດເນາະ ຈະຢູ່ດ້ານລຸ່ມ ລາຄາເປີດຈະຢູ່ດ້ານລຸ່ມ ລາຄາປິດຈະຢູ່ດ້ານເທິງເນາະ ຈະມີລາຄາຕ່ຳສຸດ ແລະ ລາຄາສູງສຸດເນາະ ສ່ວນເນື້ອທຽນ ໄສ້ທຽນມີຄືກັນເນາະ. ແລ້ວມາເບິ່ງຂອງຝັ່ງຂອງ bearish candle ກັນ ຫຼືວ່າແທ່ງທຽນຂາລົງ ຫຼືວ່າແທ່ງທຽນໝີເນາະ ລາຄາເປີດຈະຢູ່ດ້ານເທິງ ມັນຈະບໍ່ໄດ້ຢູ່ດ້ານລຸ່ມຄືກັນກັບ bullish candle ເນາະ ລາຄາປິດຈະຢູ່ດ້ານລຸ່ມເນາະ ເປີດຢູ່ເທິງ ປິດຢູ່ລຸ່ມ ເປີດຢູ່ເທິງ ປິດຢູ່ລຸ່ມ ໝາຍຄວາມວ່າໃນໄລຍະເວລາໃດໜຶ່ງເນາະ ຖ້າວ່າເປັນ 1 ຊົ່ວໂມງ ຖ້າເປີດວິນາທີທຳອິດຂອງຊົ່ວໂມງນັ້ນ ລາຄາຈະເປີດຢູ່ທີ່ດ້ານເທິງ ເມື່ອມີການຕໍ່ລອງລາຄາຂຶ້ນໄປເຮັດລາຄາສູງສຸດ ແຕ່ມີການປະຕິເສດລາຄາເນາະ ມີການປະຕິເສດລາຄາຂຶ້ນໄປປະຕິເສດລາຄາ ລາຄາກໍວົກກັບມາສ້າງລາຄາຕ່ຳສຸດເນາະ ແຕ່ມີການດັກຊື້ໄວ້ເນາະ ຫຼືວ່າຊ່ອນຊື້ໄວ້ ລາຄາກໍຂຶ້ນໄປເນາະ ສຸດທ້າຍມີການຕໍ່ລອງລາຄາແລ້ວມາປິດຢູ່ທີ່ນີ້ເນາະ ຕໍ່ລອງລາຄາກັນໄປກັນມາ. ດັ່ງນັ້ນ ລາຄາເປີດຈະຢູ່ດ້ານເທິງ ລາຄາປິດຈະຢູ່ດ້ານລຸ່ມເນາະ ມີລາຄາຕ່ຳສຸດ ລາຄາສູງສຸດ ມີໄສ້ທຽນດ້ານເທິງ ໄສ້ທຽນດ້ານລຸ່ມ ແລ້ວກະ body ແລ້ວກະເນື້ອທຽນເນາະ. ໃຫ້ເຮົາເຂົ້າໃຈແບບນີ້ ທວນຄືນອີກເທື່ອໜຶ່ງເນາະ ທວນຄືນອີກເທື່ອໜຶ່ງ bullish candle ເນາະ ຫຼືວ່າແທ່ງທຽນຂາຂຶ້ນເນາະ ແທ່ງທຽນກະທິງ ລາຄາເປີດຢູ່ດ້ານລຸ່ມ ລາຄາປິດຢູ່ດ້ານເທິງເນາະ ມີລາຄາຕ່ຳສຸດ ລາຄາສູງສຸດ ເນື້ອທຽນດ້ານເທິງ ແລະ ເນື້ອທຽນດ້ານລຸ່ມ ແລະ ມີໄສ້ທຽນດ້ານເທິງ ແລະ ໄສ້ທຽນດ້ານລຸ່ມ ແລະກະເນື້ອທຽນເນາະ ແລະສ່ວນ bearish candle ເນາະ ແທ່ງທຽນໝີເນາະ ລາຄາເປີດຢູ່ເທິງ ລາຄາປິດຢູ່ດ້ານລຸ່ມ ມີລາຄາຕ່ຳສຸດ ລາຄາສູງສຸດເນາະ ປະກອບມີເນື້ອທຽນດ້ານເທິງ ເນື້ອທຽນດ້ານລຸ່ມ ແລະ ໄສ້ທຽນດ້ານເທິງ ໄສ້ທຽນດ້ານລຸ່ມ ແລະ ມີເນື້ອທຽນເນາະ ເຊັ່ນດຽວກັນ. ໂອເຄ ສຳລັບອົງປະກອບ ຫຼືວ່າ candlestick ເນາະ ແທ່ງທຽນແມ່ນຫຍັງ ກໍປະມານນີ້. ໄປເບິ່ງສະໄລຕໍ່ໄປກັນ. ໂອເຄ ດັ່ງທີ່ເຮົາໄດ້ອະທິບາຍເນາະ ຄ່າວໆໃນຊ່ວງທຳອິດວ່າມັນມີລາຄາປິດ ລາຄາເປີດປະມານໃດເນາະ ການເຄື່ອນທີ່ຂອງຕົວລາຄາ. ເຮົາມາເບິ່ງເນາະ ເຮົາມາເບິ່ງຕົວຂອງການອະທິບາຍເນາະ ມາເບິ່ງການອະທິບາຍວ່າ ໜຶ່ງແທ່ງທຽນແບບນີ້ ຖ້າເນາະ ຖ້າສັງເກດເບິ່ງດີໆ ທຸກໆຄັ້ງທີ່ເຮົາໄປເບິ່ງຢູ່ໃນ ບໍ່ວ່າຈະເປັນ TradingView MetaTrader ຕ່າງໆເນາະ ເຮົາຈະເຫັນການເຄື່ອນທີ່ຂອງແທ່ງທຽນໜຶ່ງແທ່ງທຽນເນາະ ໃນໜຶ່ງ time frame ເນາະ ໜຶ່ງແທ່ງ ຖ້າເປັນ 1 ຊົ່ວໂມງກະເຄື່ອນທີ່ເປັນເວລາ 1 ຊົ່ວໂມງ. ວ່າໃນ 1 ຊົ່ວໂມງລາຄາເຄື່ອນທີ່ແບບໃດເນາະ ລາຄາເລີ່ມຕົ້ນເປີດຢູ່ໃສ ເນາະ ເຄີຍເຮັດລາຄາຕ່ຳສຸດສູງສຸດຢູ່ໃສ ແລ້ວກະລາຄາປິດຢູ່ໃສເນາະ. ຍົກຕົວຢ່າງ ເຮົາມາເບິ່ງກັນ ປຶບ ເຮົາຮູ້ວ່າລາຄາເປີດຢູ່ດ້ານລຸ່ມເນາະ ລາຄາເປີດມາ ຍົກຕົວຢ່າງ ລາຄາສິນຄ້າໃດໜຶ່ງເປີດມາທີ່ 1000 ກີບ ຍົກຕົວຢ່າງເປີດມາໃນລາຄາ 1000 ກີບ ຈາກນັ້ນເນາະ ເປີດມາປຸບ ມີການຕໍ່ລອງລາຄາລົງມາ ມີການຕໍ່ລອງລາຄາລົງມາ ເຫຼືອຢູ່ທີ່ 800 ກີບເນາະ. ມີຄົນກຸ່ມໜຶ່ງ ໃນຂະນະນັ້ນ ມີຄົນກຸ່ມໜຶ່ງຮູ້ສຶກວ່າ 800 ກີບ ມັນຖືກແລ້ວເດ້ ກະຊ້ອນຊື້ຂຶ້ນໄປ ຊ້ອນຊື້ຂຶ້ນໄປ ຊື້ສິນຄ້າ ຫຼືວ່າສິນຊັບປະເພດນັ້ນຂຶ້ນໄປໃນລາຄານະຮະ ໃນລາຄາ 1200 ປະມານນີ້. ແລ້ວກະມີການຕໍ່ລອງລາຄາລົງມາອີກນິດໜຶ່ງເນາະ ກ່ອນທີ່ລາຄາຈະຜັກດັນຂຶ້ນໄປ. ເມື່ອເຫັນວ່າລາຄາປະມານນີ້ ລາຄາຕອນນີ້ປະມານຢູ່ 1100 ນະ ລາຄາຢູ່ 1100 ລາຄານີ້ຖືກແຫຼະ ອາດຈະບໍ່ຖືກໄປກວ່ານີ້ແຫຼະ. ກຸ່ມຄົນເຫຼົ່ານັ້ນກໍທຳການຊື້ເນາະ ຊື້ເກັບໄວ້ ຊື້ເກັບໄວ້ອີກເທື່ອໜຶ່ງເນາະ. ໃນຕະຫຼາດກໍມີຄວາມຕ້ອງການຢາກຊື້ອີກເນາະ ເພາະວ່າໃນກຸ່ມຄົນນັ້ນກໍຄິດພ້ອມໆກັນວ່າ 1100 ກໍໜ້າຈະຖືກແລ້ວເນາະ ກໍຈະບໍ່ຖືກໄປຫຼາຍກວ່ານີ້ແຫຼະ ກໍມີການຊື້ເກັບໄວ້ ແລ້ວກໍໃນຕະຫຼາດກໍຈະເກີດມີຄວາມຕ້ອງການສູງຂຶ້ນເນາະ. ລາຄາກໍອາດຈະຂຶ້ນຜັກດັນໄປເນາະ ຂຶ້ນຜັກດັນໄປເປັນ 3000 ປະມານນີ້ເນາະ ຂຶ້ນມາເປັນ 3000. ເມື່ອໃນຂະນະເວລານັ້ນເນາະ ເມື່ອຄົນທີ່ຮູ້ສຶກວ່າ ໂອ້ ລາຄາ 3000 ມັນແພງລະ ອາດຈະບໍ່ໄດ້ແພງໄປກວ່ານີ້ລະ ມີກຸ່ມຄົນໜຶ່ງ ຫຼືກຸ່ມຄົນສ່ວນໜ້ອຍໜຶ່ງນະ ຕ້ອງການຢາກຂາຍນະ ກໍເລີຍຂາຍລົງມາ ຂາຍລົງມາ ລາຄາກໍອາດຈະມາປິດຢູ່ປະມານ 2700 ປະມານນີ້ເນາະ ປະມານນີ້. ຈຶ່ງກາຍເປັນນະ ຈຶ່ງກາຍເປັນສິ່ງທີ່ເອີ້ນວ່າ ໜຶ່ງແທ່ງທຽນສາມາດບົ່ງບອກເຮົາໄດ້ວ່າ ນະ ຕອນນັ້ນເປີດທີ່ລາຄາເທົ່າໃດ ເຄີຍສ້າງລາຄາຕ່ຳສຸດເທົ່າໃດ ມີການກັກຕຸນ ຫຼືວ່າມີການຊື້ສິນຄ້າ ຊື້ສິນຊັບເຫຼົ່ານັ້ນເກັບໄວ້ ເມື່ອມີຄວາມຕ້ອງການ ລາຄາກໍຜັກດັນຂຶ້ນໄປສູງ ແລະ ກໍມີການຂາຍໃນຂະນະນັ້ນເນາະ ຈົນລາຄາປິດຢູ່ປະມານໃດເນາະ ແບບນີ້ເປັນຕົ້ນເນາະ. ສຳລັບໜຶ່ງແທ່ງທຽນສາມາດອະທິບາຍໃຫ້ເຮົາໄດ້ເຫັນໃນຮູບແບບປະມານນີ້ ປະມານນີ້ເນາະ. ໂອເຄ ສ່ວນ bearish ກະຄ້າຍໆກັນເນາະ ສ່ວນ bearish ເນາະ ຖ້າເປັນແທ່ງທຽນສີແດງເນາະ ກະຄ້າຍໆກັນເນາະ. ດຽວເຮົາໄປເບິ່ງອີກເທື່ອໜຶ່ງນະ ຈະມີແທ່ງທຽນສີແດງໃນສະໄລຕໍ່ໄປອີກ ແຕ່ເຮົາມາເບິ່ງກ່ອນວ່າ ແຕ່ເຮົາມາເບິ່ງຕໍ່ວ່າ ເຮົາມາເບິ່ງຕໍ່ວ່າ ຖ້າກໍລະນີທີ່ເກີດແທ່ງທຽນແບບນີ້ນະ ແທ່ງທຽນແບບນີ້ ປຶບ ແທ່ງທຽນແບບນີ້ ຢູ່ໃນຂອງຕົວກຣາຟເດເນາະ ຖ້າແທ່ງທຽນນີ້ຢູ່ໃນ time frame ປາກົດຢູ່ໃນ time frame 4 ຊົ່ວໂມງນະ ຖ້າເຮົາຢາກຮູ້ວ່າໃນ time frame 2 ຊົ່ວໂມງ ແທ່ງທຽນມັນຈະປິດແບບໃດ ເຮົາກໍຍ່ອຍ time frame ລົງໄປເບິ່ງ ມັນກໍຈະປາກົດເປັນສອງແທ່ງນີ້ ໃນ time frame 2 ຊົ່ວໂມງ ຈະປາກົດເປັນແທ່ງທຽນສອງແທ່ງນີ້ເນາະ ເປັນການລວມແທ່ງທຽນສອງແທ່ງທຽນເຂົ້າມາເປັນແທ່ງທຽນດຽວເນາະ ແລ້ວກໍຈະປິດໃຫ້ເຮົາເຫັນ ເຊິ່ງເຮົາກໍຈະສາມາດເບິ່ງໄດ້ເລີຍວ່າ ແບບເຮົາເບິ່ງຢູ່ ເຮົາເຫັນໄປ ເຮົາຍ້ອນກັບໄປຢູ່ໃນສະໄລເນາະ ຢູ່ໃນສະໄລຕົວນີ້ ແປັບໜຶ່ງ ຍ້ອນເຂົ້າໄປໃນສະໄລນີ້ ເຮົາຈະເຫັນວ່າການເຄື່ອນທີ່ຂອງລາຄາເປັນປະມານນີ້ເນາະ. ສ່ວນແບບນີ້ ສ່ວນສະໄລນີ້ຄືກັນເນາະ ຖ້າປິດເປັນ hammer ຖ້າປິດເປັນໄສ້ຍາວໆ ແລະແທ່ງ ແລະປິດເນື້ອທຽນຕັນໆ ແບບນີ້ທາງດ້ານເທິງເນາະ ການເຄື່ອນທີ່ຂອງລາຄາກະ ລາຄາເປີດເນາະ ທຸກເທື່ອຕ້ອງເປີດຢູ່ລຸ່ມເນາະ ຕ້ອງເປີດຢູ່ລຸ່ມ ເປີດຢູ່ນີ້ ກໍມີການຕໍ່ລອງລາຄາລົງມາ ມີການປະຕິເສດລາຄາ ຕໍ່ລອງລາຄາລົງມາ ເຮັດລາຄາຕ່ຳສຸດເນາະ ແລ້ວກໍຂຶ້ນໄປປະມານໜຶ່ງ ອາດຈະມີການຕໍ່ລອງໃນຊ່ວງເວລາໜຶ່ງ ແລ້ວກໍຂຶ້ນໄປເຮັດລາຄາສູງສຸດ ແລ້ວປິດຢູ່ເທິງດ້ານເທິງ ແບບນີ້. ສ່ວນແຮມເມີແບບນີ້ຄືກັນເນາະ ນີ້ເປັນການລວມແທ່ງທຽນຊື່ໆເນາະ ເປັນການລວມແທ່ງທຽນ ກໍຄືລາຄາເຄີຍຂຶ້ນໄປເຮັດສູງສຸດ ໃນຂະນະນັ້ນກໍມີການປະຕິເສດລາຄາຂຶ້ນໄປເຊັ່ນດຽວກັນເນາະ ປະມານນີ້. ສ່ວນແຮມເມີເນາະ ແຮມເມີນີ້ກະຄ້າຍໆກັນເນາະ ກັບໂຕທຳອິດເນາະ ເຊິ່ງລາຄາເປີດເນາະ ລາຄາເປີດ ເປີດຢູ່ໃສ? ລາຄາເປີດແນ່ນອນກໍເປີດຢູ່ລຸ່ມເນາະ ເປີດຢູ່ລຸ່ມ ລາຄາເຄີຍຂຶ້ນໄປ ມີການປະຕິເສດລາຄາ ແລະ ຂຶ້ນໄປສູງສຸດ ລາຄາສູງຈົນເກີນໄປ ມີຄົນເທຂາຍລົງມາ ລາຄາກໍປິດຢູ່ປະມານນີ້. ນີ້ຄືພື້ນຖານເນາະ ໃນການສັງເກດເບິ່ງແທ່ງທຽນເນາະ. ໂອເຄ ສະໄລຕໍ່ມາກໍຈະເປັນ bearish candle ເນາະ ເປັນ bearish candle ການເຄື່ອນທີ່ຂອງລາຄາກໍຄ້າຍໆກັນເນາະ ແຕ່ຈະແຕກຕ່າງກັນບ່ອນວ່າ ລາຄາເປີດຈະເປີດຢູ່ເທິງ ລາຄາເປີດຈະເປີດຢູ່ເທິງເນາະ. ໃນຊ່ວງໄລຍະເວລາໜຶ່ງ ຂຶ້ນໄປເຮັດລາຄາສູງສຸດເນາະ ແລ້ວກໍຖືກເທຂາຍລົງມາ ເນາະ ເມື່ອມີຄວາມຕ້ອງການ ລາຄາມັນສູງແລ້ວ ກຸ່ມຄົນເທຂາຍລົງມາ ຄືມາເຮັດລາຄາຕ່ຳສຸດ ແລະ ໃນຂະນະນັ້ນ ມີກຸ່ມຄົນໜຶ່ງເນາະ ຄິດວ່າລາຄານີ້ມັນຖືກແລ້ວ ກໍທຳການຊື້ຂຶ້ນໄປເນາະ ພໍດີປິດແທ່ງຢູ່ປະມານນີ້. ຈາກລາຄາ ຍົກຕົວຢ່າງ ຈາກລາຄາ 2,000 ຕໍ່ລອງລາຄາໄປມາ ເຄີຍລົງມາເຮັດລາຄາຕ່ຳສຸດຢູ່ທີ່ 500 ແລ້ວກັບຂຶ້ນໄປປິດຢູ່ທີ່ 800 ປະມານນີ້ ປະມານນີ້ເນາະ. ອະທິບາຍເຂົ້າໃຈກັນປະມານນີ້ງ່າຍໆ. ສ່ວນການສັງເກດເບິ່ງແທ່ງທຽນທີ່ເປັນໄສ້ຍາວໆແບບນີ້ ຄືກັນກັບສະໄລທຳອິດເນາະ ທີ່ເປັນແຮມເມີເນາະ ສີຂຽວ ສີຂຽວເອີ້ນແຮມເມີເນາະ ສ່ວນສີແດງເອີ້ນວ່າແຮງແມນ ແລະ ຊູດຕິງສະຕາເນາະ. ອັນນີ້ເອີ້ນແຮງແມນ ແຮງແມນ ອັນນີ້ເອີ້ນຊູດຕິງສະຕາເນາະ. ການລວມລາຄາກໍແບບດຽວກັນເນາະ ລາຄາເປີດ ເປີດຢູ່ເທິງ ຖືກຜັກດັນລາຄາລົງມາແມ່ນບໍ່ ແລ້ວກໍກັບມາປິດໃນລາຄາປະມານນີ້ ເປັນຊູດຕິງ ເປັນແຮງກິງແມນເນາະ ເປັນແຮງກິງແມນ. ສ່ວນຊູດຕິງສະຕາກໍລາຄາເປີດ ເປີດຢູ່ໃສ ເປີດຢູ່ເທິງເນາະ ລາຄາເປີດຢູ່ນີ້ ຂຶ້ນໄປເນາະ ຖືກເທຂາຍລົງມາຈາກຕະຫຼາດຢ່າງຮຸນແຮງ ແລະ ມາປິດຢູ່ດ້ານລຸ່ມ ປະມານນີ້ ປະມານນີ້ ງ່າຍໆເນາະ. ໄປໄວໆ ໂຕນີ້ກໍເພາະວ່າຮູບແບບມັນຄ້າຍໆກັບໂຕທຳອິດທີ່ເປັນແຮມເມີເນາະ. ໂອເຄ ສ່ວນແທ່ງທຽນທີ່ເປັນໂດຈິເດ ໂດຈິ ໂດຈິ ໂດຈິກໍຈະເປັນປະມານລັກສະນະ ລາຄາເປີດລາຄາປິດເທົ່າກັນ ລາຄາເປີດລາຄາປິດເທົ່າກັນ. ການເຄື່ອນທີ່ຂອງຕະຫຼາດເນາະ ຫຼືວ່າການລວມແທ່ງທຽນກໍຈະເປັນແທ່ງທຽນຂຽວກັບແດງເນາະ ບູລິຊກັບແບຣິຊເທົ່າກັນ. ຍົກຕົວຢ່າງລາຄາເປີດ ໂອເພັນ ໂຄລສ ຢູ່ໃນຕຳແໜ່ງດຽວກັນ ຢູ່ໃນຕຳແໜ່ງດຽວກັນກັບຕົວນີ້. ການເຄື່ອນທີ່ຂອງລາຄາກະຈະປະມານ ເມື່ອລາຄາເປີດຢູ່ທີ່ ຍົກຕົວຢ່າງເປີດຢູ່ທີ່ 500 ລາຄາກໍເຄື່ອນທີ່ລົງມາ ອາດຈະລົງມາຢູ່ປະມານ 200 ມີການຊ້ອນຊື້ເນາະ ໃນຂະນະນັ້ນ ແລ້ວກໍຊື້ແລ້ວເກັບໄວ້ ແລ້ວມີຄວາມຕ້ອງການຕໍ່ລອງລາຄາກັນ ແລ້ວມີການປະຕິເສດລາຄາ ແລ້ວກໍມາປິດຢູ່ທີ່ 500 ຄືເກົ່າ. ລາຄາປິດລາຄາເປີດເທົ່າກັນເນາະ ກໍຈະປິດເປັນແທ່ງຂອງໂດຈິແບບນີ້ ສີເທົາໆ ຫຼືອາດຈະເປັນແທ່ງແດງໆ ຂຽວໆ ໜ້ອຍໆເນາະ. ອັນນີ້ກໍຈະບົ່ງບອກໃຫ້ເຮົາຮູ້ວ່າຕະຫຼາດເລີ່ມມີການລັງເລ ລັງເລວ່າ ລັງເລແນວໃດ? ບົ່ງບອກເຮົາບໍ່ໄດ້ ເຮົາຕ້ອງລໍຖ້າເນາະ. ລັງເລແລ້ວວ່າຖ້າເປັນເທຣນຂາລົງມາແບບນີ້ ຖ້າເປັນເທຣນຂາລົງ ແລ້ວມາເກີດໂດຈິ ເກີດໂດຈິແບບນີ້ເນາະ ເກີດໂດຈິແບບນີ້ ສະແດງວ່າເທຣນຂາລົງມັນເລີ່ມລັງເລແລ້ວວ່າຈະຂຶ້ນເນາະ ຈະປ່ຽນຈາກເທຣນຂາລົງເປັນເທຣນຂາຂຶ້ນ ຫຼື ຈະລົງຕໍ່. ຕອນນີ້ເຮົາບໍ່ສາມາດຮູ້ໄດ້ວ່າມັນຈະໄປໃນທິດທາງໃດ ເພາະລາຄາປິດລາຄາເປີດເທົ່າກັນ ມີໂອກາດເປັນໄດ້ທັງຂາຂຶ້ນ ແລະ ຂາລົງເນາະ ອາດຈະຂຶ້ນຫຼືລົງກໍເປັນໄປໄດ້ເນາະ. ຕອນໃຫ້ຮູ້ວ່າແທ່ງທຽນນີ້ບົ່ງບອກເຮົາວ່າຕະຫຼາດລັງເລຢູ່. ໂອເຄເນາະ ສຳລັບ Doji Candle ເນາະ Doji Line Candle ປະມານນີ້. ໂອເຄ ເຮົາມາເບິ່ງສະໄລຕໍ່ໄປເນາະ Candlestick Pattern Composition ເນາະ ກໍຄືອົງປະກອບຂອງແພັດເທີນຕ່າງໆຂອງແທ່ງທຽນເນາະ ເຊິ່ງມັນປະກອບມີຫຍັງແດ່ເນາະ ອົງປະກອບຂອງມັນ ອົງປະກອບຂອງມັນຈະເບິ່ງຕາມໂຊນທີ່ມີແຮງຊື້ແຮງຂາຍທີ່ຊັດເຈນເນາະ ໂຊນທີ່ມີແຮງຊື້ແຮງຂາຍທີ່ຊັດເຈນແບບໃດເນາະ ເຊິ່ງເຮົາຈະເບິ່ງຕາມອົງປະກອບທຳອິດກໍຈະເປັນເທຣນເນາະ ຖ້າຕອນນັ້ນມັນບົ່ງບອກເປັນເທຣນຂາຂຶ້ນ ເຮົາກໍຈະຮູ້ວ່າໃນຂະນະນັ້ນຕະຫຼາດເປັນຕະຫຼາດກະທິງ ເຮົາຄວນ bias buy ກໍຄືຊື້ຂຶ້ນຢ່າງດຽວເນາະ. ຖ້າເປັນເທຣນຂາລົງ ນະ ຕອນນັ້ນທີ່ເຮົາເຫັນໂຄງສ້າງທີ່ເປັນເທຣນຂາລົງເນາະ ເຮົາຈະຮູ້ວ່າ ນະ ຕອນນັ້ນມີແຮງຂາຍເຂົ້າມາຊັດເຈນ ເຮົາຈະ bias sell ເນາະ ກໍຄືຊື້ລົງພຽງຢ່າງດຽວ. ຕົວຕໍ່ມາກໍຄືໂຊນທີ່ມີແຮງຊື້ ແລະ ແຮງຂາຍທີ່ຊັດເຈນ ກໍຄື demand ແລະ supply zone. Demand ແລະ supply zone ຕ້ອງຍ້ອນກັບໄປຊ່ວງສະໄລແລກໆເນາະ ສະໄລທຳອິດ ກໍຄືແຮງອຸປະສົງ ແລະ ອຸປະທານເນາະ. ຖ້າມີອຸປະສົງຫຼາຍເນາະ ຖ້າມີອຸປະສົງຫຼາຍ ກໍຈະເຮັດໃຫ້ລາຄາເພີ່ມສູງຂຶ້ນເນາະ ອາດຈະມີການດີດຂອງລາຄາໃນຂະນະນັ້ນເນາະ ອາດຈະມີການດີດຂອງລາຄາໃນຂະນະນັ້ນ ກໍຄືຖ້າຕົວຂອງລາຄາເຄີຍສ້າງ demand ປະໄວ້ ແລະ ດີດລາຄາຂຶ້ນໄປ ກໍລະນີທີ່ມັນວົກກັບມາອີກເທື່ອໜຶ່ງເນາະ ວົກກັບມາອີກເທື່ອໜຶ່ງ ລາຄາອາດຈະດີດກັບຂຶ້ນໄປອີກ ກໍເປັນໄປໄດ້ເນາະ ເພາະຕອນນີ້ທົ່ວທັງລຸ່ມມີ demand ຢູ່ເນາະ. ຖ້າລາຄາເຄີຍໄປສ້າງ supply ເອົາໄວ້ເນາະ ແລະ ມີການຜັກດັນລາຄາລົງມາ ກໍລະນີທີ່ກັບໄປຫາ supply ອີກເທື່ອໜຶ່ງ ກະ supply ດ້ານເທິງເນາະ supply ດ້ານເທິງນີ້ ກະມີໂອກາດທີ່ຈະຜັກໃຫ້ລາຄາເນາະ ຜັກດັນໃຫ້ລາຄາລົງຕໍ່ໄດ້ເນາະ. ສິ່ງເຫຼົ່ານີ້ກໍຈະເປັນ demand supply zone. ດຽວເຮົາໄດ້ໄປຮຽນຕໍ່ກັນແນ່ນອນ ກ່ຽວກັບ trend demand ແລະ supply zone. ຕອນນີ້ເຮົາໃຫ້ຮູ້ຄ່າວໆວ່າ ອົງປະກອບທີ່ເຮັດໃຫ້ chart pattern ເນາະ ເກີດຂຶ້ນ candlestick pattern ພວກນີ້ເກີດຂຶ້ນໄດ້ ເກີດຂຶ້ນໄດ້ອົງປະກອບຫຍັງແດ່ເນາະ. ຕໍ່ໄປກໍຄືອົງປະກອບຕໍ່ໄປກໍຄື support and resistance ເນາະ support and resistance ກໍຄືແນວຮັບແນວຕ້ານທີ່ສຳຄັນ ແນວຮັບແນວຕ້ານທີ່ສຳຄັນ ກໍຄື ເຮົາມາເບິ່ງຕົວນີ້ ເຮົາຈະສັງເກດເຫັນວ່າ ເສັ້ນທີ່ຢູ່ດ້ານເທິງຂອງກຣາຟທີ່ມີການ ເສັ້ນທີ່ຢູ່ດ້ານລຸ່ມຂອງກຣາຟທີ່ມີການສຳຜັດຫຼາຍໆຄັ້ງຂອງລາຄາທີ່ຢູ່ດ້ານລຸ່ມຂອງກຣາຟ ຈະເອີ້ນວ່າແນວຮັບເນາະ ສ່ວນການສຳຜັດລາຄາທີ່ຢູ່ດ້ານເທິງເອີ້ນວ່າແນວຕ້ານ. ເຮົາຈະສັງເກດເຫັນ ຕ້ານລາຄາໄວ້ ບໍ່ໃຫ້ລາຄາຂຶ້ນ ແຕ່ສຸດທ້າຍລາຄາກະເບຣກຂຶ້ນໄປເນາະ ກັບມາຣີເທສ ແລ້ວກໍຂຶ້ນໄປສ້າງແນວຕ້ານໃໝ່ເນາະ. ສ່ວນແນວຕ້ານເດີມທີ່ມີການສຳຜັດຫຼາຍໆຄັ້ງກໍຈະເປັນແນວຮັບໃໝ່ເນາະ. ໂຊນເຫຼົ່ານີ້ກໍຈະບົ່ງບອກວ່າ ຍິ່ງຕ້ານລາຄາໄດ້ຫຼາຍເນາະ ຍິ່ງຕ້ານລາຄາຫຼາຍເນາະ ກໍຈະເປັນໂຊນແນວຮັບແນວຕ້ານທີ່ແຂງແຮງເນາະ ຕາມທິດສະດີເນາະ. ສ່ວນແນວຮັບເນາະ ທີ່ຮັບລາຄາໄດ້ຫຼາຍໆຄັ້ງ ກໍຈະເປັນ ຮັບຫຼາຍໆຄັ້ງ ກະຈະເປັນແນວຮັບທີ່ແຂງແຮງເນາະ. ອັນນີ້ກະອີງໃສ່ຕາມທິດສະດີອີກເທື່ອໜຶ່ງ ແຕ່ປັດໄຈອື່ນໆເນາະ ປັດໄຈອື່ນໆ ບໍ່ວ່າຈະເປັນ fundamental ຫຼືເປັນຂ່າວຫຍັງຕ່າງໆ ກະມີຜົນຕໍ່ແນວຮັບແນວຕ້ານເຊັ່ນດຽວກັນເນາະ. ດຽວເຮົາຈະໄປລົງເລິກກັນອີກເທື່ອໜຶ່ງເນາະ ກັບຕົວຂອງແນວຮັບແນວຕ້ານເນາະ demand supply zone ແລ້ວກະ trend ເນາະ. ອັນນີ້ໃຫ້ຮູ້ວ່າອົງປະກອບເນາະ ອົງປະກອບຂອງ candlestick pattern ເນາະ ມີປະມານນີ້ເນາະ. ໄປເບິ່ງສະໄລຕໍ່ໄປ. ຕົວນີ້ເປັນກຣາຟເນາະ ກຣາຟທີ່ໄດ້ແຄປໄວ້ເນາະ ແຄປໄວ້ໃນ ຕົວຂອງ TradingView ເນາະ ເພື່ອມາສົມທຽບໃຫ້ເຫັນການເຄື່ອນທີ່ຂອງແທ່ງທຽນຕ່າງໆເນາະ. ອາດຈະເປັນຄູ່ເງິນຂອງຢູໂຣເນາະ EUR ເນາະ ຢູໂຣແຄນາດາ ຢູໂຣ ແລ້ວກະໂດລາແຄນາດາ ຫຼືວ່າ EUR ເນາະ USD ແຄນາດາເນາະ CAD USD ວ່າ EUR CAD ເນາະ ທາມເຟຣມ 1 ຊົ່ວໂມງເນາະ. ເຮົາຈະເຫັນວ່າຕົວຂອງຊາດພວກນີ້ເນາະ ພວກໃນຕະຫຼາດນີ້ກໍຈະມີແທ່ງຂຽວໆ ຂຽວໆ ແດງໆ ແດງໆ ແດງຫຼາຍໆ ປະປົນກັນໄປ ແລ້ວເຮົາຈະສັງເກດເບິ່ງແບບໃດລະເນາະ. ໂອເຄ ເຮົາມາເບິ່ງກ່ອນວ່າເທຣນເນາະ ຖ້າໄລຍະສັ້ນເຮົາສັງເກດເຫັນແນ່ນອນວ່າ ນະຕອນນີ້ເປັນເທຣນຂາຂຶ້ນ ເທຣນຂາຂຶ້ນ ເພາະມັນຍົກໄຮຍົກໂລຂຶ້ນໄປເລື້ອຍໆເນາະ. ຫຼັງຈາກນັ້ນມັນກະເທລົງມາຢ່າງຮຸນແຮງ ອາດຈະເກີດຈາກຂ່າວເນາະ ອາດຈະມີການປະກາດຂ່າວຫຍັງສຳຄັນ ລາຄາຈຶ່ງຕົກຫວບລົງເນາະ. ແລະສິ່ງທີ່ເຮົາເຫັນ ເຮົາຈະເຫັນເປັນເທຣນລາຍຂຶ້ນໄປ ເຮົາອາດຈະເຫັນເປັນເທຣນ ກໍຄືການຍົກນີ້ ຍົກໄຮ ຍົກໂລຂຶ້ນໄປເນາະ. ອັນນີ້ກໍເຮັດໂລທີ່ຕ່ຳລົງ ທີ່ຕ່ຳລົງເນາະ ປະມານນີ້ ເຮົາຈະເຫັນ. ແຕ່ວ່າຕົວນີ້ກໍຈະເປັນໃຫ້ເບິ່ງຊື່ໆວ່າ ມັນຈະມີແທ່ງຂຽວແທ່ງແດງສະຫຼັບກັນໄປ ອາດຈະບໍ່ແມ່ນແທ່ງຂຽວໆ ແດງໆ ແດງໆ ຕະຫຼອດເນາະ ກໍຈະມີແທ່ງແດງແທ່ງຂຽວສະຫຼັບກັນໄປເນາະ. ມັນຈະສັງເກດເຫັນ ຖ້າເຮົາເບິ່ງເປັນເທຣນລາຍບໍ່ໄດ້ເນາະ ມັນເກີດຫຍັງຂຶ້ນຕອນນີ້? ເຮົາຈະເຫັນວ່າມັນເປັນຄ້າຍໆການໄຊເວຢູ່ເນາະ ຄ້າຍໆວ່າມັນໄຊເວຢູ່. ຖ້າຂີດເປັນແຊນແນວແບບນີ້ ເຮົາຈະເຫັນ ອາດຈະຂຶ້ນຢູ່ເນາະ ແຕ່ວ່າເປັນໄຊເວ ໄຊເວ ມີການຂຶ້ນນິດໆ. ແຕ່ຖ້າຕີເປັນເສັ້ນ horizontal ເຮົາຈະເຫັນວ່າລາຄາມັນສຳຜັດກັນຫຼາຍຄັ້ງເນາະ ອາດຈະມີການເບຣກຂຶ້ນໄປໜ້ອຍໜຶ່ງ ແຕ່ຕົວນີ້ອາດຈະເອີ້ນວ່າ false break ຫຼືວ່າການເບຣກຫຼອກ false break ມີການດີດຂອງລາຄາໃຫ້ເຫັນເນາະ. ອັນນີ້ຄ່າວໆເນາະ ໃຫ້ເບິ່ງຄ່າວໆກ່ອນວ່າ ລັກສະນະຂອງຊາດຂອງຕົວແທ່ງທຽນທີ່ເຮົາມາເບິ່ງປະກອບຢູ່ໃນຊາດຕົວຈິງແລ້ວ ມັນບໍ່ໄດ້ງາມຄືກັບຢູ່ໃນບົດຮຽນທີ່ເຮົາແຕ້ມໄວ້ໃນທິດສະດີເນາະ. ມັນກໍຈະມີທັງອິມບາລານ ແທ່ງຍາວໆ ແທ່ງສັ້ນໆ ທີ່ມີໄສ້ຍາວໆ ໄສ້ສັ້ນໆ ເນື້ອຫຼາຍໆ ເນື້ອໜ້ອຍໆ ປະປົນກັນໄປ ອາດຈະມີໂດຈິແດ່ເນາະ ອາດຈະມີຊູດຕິງສະຕາ ມີແຮມເມີເນາະ ມີແຮມເມີ ແຮມເມີເນາະ ນີ້ເປັນຊູດຕິງສະຕາ ປະປົນກັນໄປເນາະ. ສິ່ງເຫຼົ່ານີ້ກໍຈະບົ່ງບອກວ່າ ນະຕອນນັ້ນຕະຫຼາດບອກເຮົາຫຍັງແດ່ເນາະ ຂຶ້ນໆ ລົງໆ ຂຶ້ນໆ ສະແດງວ່າມັນຍັງລັງເລຢູ່ບໍ່ ແລະ ເລືອກທາງລົງບໍ່ເນາະ. ກໍລະນີມັນໄປແລ້ວ ມັນມີໂອກາດທີ່ຈະວົກກັບມາເພື່ອຂຶ້ນໄປ ເພື່ອທົດສອບລາຄາ ແລະ ໄປຕໍ່ໄດ້ບໍ່? ອັນນີ້ກໍຈະເປັນການສັງເກດເນາະ ການເອົາຕົວຂອງແທ່ງທຽນມາສັງເກດ ເພື່ອອ່ານຕະຫຼາດອີກເທື່ອໜຶ່ງວ່າ ນະຕອນນັ້ນຕະຫຼາດບົ່ງບອກຫຍັງເຮົາຢູ່. ໂອເຄ ໄປສະໄລຕໍ່ໄປກັນ. ຂະໜາດຂອງແທ່ງທຽນເນາະ ບາງໜຶ່ງເຮົາສັງເກດເຫັນແລ້ວວ່າໃນຊາດເນາະ ໃນຊາດຂອງ TradingView ວ່າຈະເປັນ TradingView ຫຼືຊາດຂອງ MT4 MT5 ກໍຕາມເນາະ ເຮົາຈະເຫັນວ່າແທ່ງທຽນມີຫຼາຍຂະໜາດແມ່ນບໍ່? ມັນຈະມີທັງໄສ້ຍາວເນື້ອໜ້ອຍເນາະ ໄສ້ສັ້ນເນື້ອຫຼາຍ ຫຼືເນື້ອຫຼາຍໆ ບໍ່ມີໄສ້ ຫຍັງປະມານນີ້ ຫຼືເນື້ອກັບໄສ້ເທົ່າໆກັນເນາະ. ໄຊຕ່າງໆຂອງແທ່ງທຽນກໍຈະບົ່ງບອກວ່າ ນະຕອນນັ້ນແຮງຊື້ແຮງຂາຍຫຼາຍໜ້ອຍສ່ຳໃດເນາະ ເຊິ່ງເຮົາຈະສົມທຽບກັນຕາມຊາດນີ້ເລີຍ. ຖ້າເປັນ bullish candle ເນາະ ແທ່ງຂຽວ 0 ເປີເຊັນ 50 ເປີເຊັນ ແລະກໍ 100 ເປີເຊັນເນາະ ເອີ້ນວ່າແຮງຊື້ ມີແຮງຊື້ຫຼາຍ ບົ່ງບອກວ່າ ນະຕອນນັ້ນໂອກາດທີ່ແທ່ງທຽນຕໍ່ໄປຈະຂຶ້ນຕໍ່ ຈະຂຶ້ນຕໍ່ກໍມີຫຼາຍເນາະ ອາດຈະເປັນ ຈະຂຶ້ນຕໍ່ເລີຍກໍມີ. ສັງເກດແບບໃດ? ໂອເຄ ກໍລະນີທີໜຶ່ງ ຖ້າແທ່ງທຽນເປັນແບບນີ້ ເອີ້ນວ່າ mother bar ເນາະ mother bar mother bar ເນາະ mother bar ກໍຈະເປັນການປິດແທ່ງທຽນທີ່ມີເນື້ອຫຼາຍເນາະ. ເນື້ອຫຼາຍໃນທີ່ນີ້ກໍ ມັນອາດຈະເກີດຂຶ້ນ ຫຼືບໍ່ ອາດຈະບໍ່ເກີດຂຶ້ນເລີຍກໍມີ ອາດຈະເກີດຂຶ້ນໜ້ອຍ ເນາະ ອາດຈະເກີດຂຶ້ນ ມີຢູ່ແຕ່ໜ້ອຍ. Mother bar Mother bar ຈະມີເນື້ອທຽນປິດຫຼາຍກວ່າໄສ້ທຽນ. ໃນທີ່ນີ້ Mother bar ຈະມີຄວາມໃກ້ຄຽງຫຼາຍທີ່ສຸດກໍຄື90% ບົ່ງບອກວ່າ ນະຕອນນັ້ນມີແຮງຊື້ຫຼາຍ ມີແຮງຊື້ຫຼາຍ. ແທ່ງທຽນທີສອງ ແທ່ງທຽນທີສອງ ການປິດແບບນີ້ນະ ລາຄາເປີດຢູ່ນີ້ ມີການລົງມາເຮັດລາຄາຕ່ຳສຸດ ແລະກະມີການຊື້ຂຶ້ນໄປແລ້ວປິດຢູ່ເທິງ ກໍບົ່ງບອກເລີຍວ່າ ແທ່ງທຽນນີ້ກໍປິດ100%ຄືກັນ ມີແຮງຊື້ຫຼາຍຄືກັນ. ເປັນຫຍັງຈຶ່ງບອກວ່າມີແຮງຊື້ຫຼາຍ? ເພາະໃນໄລຍະເວລານັ້ນເນາະ ລາຄາທີ່ເປີດຢູ່ນີ້ ມີການເທຂາຍລົງມາ ແຕ່ກໍຍັງມີຄົນຊື້ກັບໄປຢູ່ ສະແດງ ແລະມີລາຄາປິດສູງອີກເນາະ ສະແດງວ່າມັນບົ່ງບອກໃຫ້ຮູ້ແລ້ວວ່າ ນະຕອນນັ້ນກໍມີແຮງຊື້ຫຼາຍກວ່າແຮງຂາຍ. ຕົວນີ້ກໍປິດເປັນ100%. ແທ່ງທຽນຕໍ່ໄປປິດຢູ່ປະມານ80% ຕົວນີ້80% ເພາະລາຄາເປີດຢູ່ນີ້ ມີການເທຂາຍລົງມາ ແລະມີການຊື້ກັບໄປນະ ຊື້ກັບໄປເຮັດລາຄາສູງສຸດ ແລ້ວກໍມີການຕໍ່ລາຄາລົງມາຢູ່ທີ່ປະມານນີ້. ແທ່ງທຽນຕົວນີ້ປິດ80% ກໍບົ່ງບອກວ່າ ຍັງມີແຮງຂາຍຢູ່ ກໍຍັງມີແຮງຊື້ຢູ່ ແຮງຊື້ຍັງຫຼາຍຢູ່ ແຕ່ໃນຂະນະດຽວກັນກໍມີແຮງຂາຍຫຼາຍ ແຮງຂາຍແຊກເຂົ້າມາວ່າຊັ້ນຊະ ແຮງຂາຍແຊກເຂົ້າມາປະມານ20%ເນາະ ແຮງຂາຍແຊກເຂົ້າມາປະມານ20% 20%ໃນທີ່ນີ້ ໃນປະມານນີ້ ປຶບ ລົງມານີ້ ທີ່ມີແຮງຂາຍແຊກເຂົ້າມາເນາະ. ແທ່ງຕໍ່ໄປ ແທ່ງຕໍ່ໄປກະລາຄາເປີດຢູ່ນີ້ເນາະ ມີການເທຂາຍລົງມາ ແລະຊື້ກັບຂຶ້ນໄປ ລາຄາກໍກັບລົງມາປິດປະມານນີ້ ປິດຢູ່ປະມານ60% ຫາ 60% ກະບົ່ງບອກໄດ້ວ່າ ນະຕອນນີ້ກະຍັງມີແຮງຊື້ຢູ່ເນາະ ແຮງຊື້ຍັງຂ້ອນຂ້າງຫຼາຍຢູ່ ແຕ່ມັນກະມີແຮງຂາຍແຊກລົງມາເຊັ່ນດຽວກັນ ແຮງຂາຍແຊກລົງມາ ເຊິ່ງບົ່ງບອກວ່າ ນະຕອນນີ້ຕະຫຼາດເນາະ ມີແຮງຂາຍແຊກລົງມາ ເຮັດໃຫ້ມີການລັງເລຢູ່ເນາະ ເຮັດໃຫ້ມີການລັງເລຢູ່ເນາະ ແຮງຂາຍແຊກເຂົ້າມາ ເຮັດໃຫ້ແຮງຊື້ເລີ່ມໜ້ອຍລົງ ປະມານນີ້. ເຖິງຈະປິດເປັນແທ່ງຂຽວກໍຕາມ ແຕ່ວ່າມັນກໍເລີ່ມມີແຮງຂາຍແຊກເຂົ້າມາແລ້ວເນາະ ປິດປະມານ60%ນີ້. ແທ່ງຕໍ່ໄປເນາະ ແທ່ງຕໍ່ໄປຄືແທ່ງນີ້ ແທ່ງນີ້ປິດຢູ່ປະມານ40% 40 ຫາ 30% ບົ່ງບອກວ່າແຮງຊື້ມີພຽງ3 ຫາ 40% ສະແດງວ່າແຮງຂາຍເຂົ້າມາມີອິດທິພົນຫຼາຍຈົນເກີນໄປ ບົ່ງບອກໄດ້ເລີຍວ່າຕອນນີ້ໃກ້ຈະກາຍເປັນ reverse hammer ແລ້ວເດີ ຖ້າເປັນ reverse hammer ແຮງຊື້ມີຫຼາຍກວ່າ ນະຕອນນັ້ນຕະຫຼາດອາດຈະມີການກັບຕົວແລ້ວກໍມີ ປະມານນີ້. ສ່ວນແທ່ງຕໍ່ໄປກະ ຕົວນີ້ປິດ100%ຄືກັນ ລາຄາເປີດຢູ່ລຸ່ມເນາະ ລາຄາເປີດຢູ່ລຸ່ມ ແລ້ວກະລາຄາປິດໄປປິດຢູ່ເທິງ ມີແຮງຊື້ເຂົ້າມາເຕັມຮ້ອຍເນາະ ເພາະວ່າປິດເປັນ100%. ຕໍ່ມາເປັນ reverse hammer ແບບຊັດເຈນເນາະ reverse hammer ແບບຊັດເຈນເລີຍ ລາຄາເປີດ ເປີດຢູ່ນີ້ ລາຄາເປີດ ເປີດຢູ່ນີ້ ເປີດຢູ່ນີ້ ເຄີຍຂຶ້ນໄປເຮັດລາຄາສູງສຸດ ແລ້ວກໍຖືກປະຕິເສດລາຄາ ຫຼືການຕໍ່ລາຄາລົງມາແລ້ວມາປິດຢູ່ນີ້ ປິດພຽງ10% ຫາ 20% ສະແດງໃຫ້ເຫັນວ່າ ນະຕອນນັ້ນມີແຮງຂາຍເຂົ້າມາຊະນະແຮງຊື້ເກືອບ100%ແລ້ວນະ ເກືອບ100%ແລ້ວ ໝາຍຄວາມວ່າລາຄາເລີ່ມລັງເລ ຫຼືອາດຈະກັບຕົວເປັນເທຣນຂາລົງແລ້ວກໍມີນະ ອາດຈະເປັນໄປໄດ້. ແທ່ງຕໍ່ມາເນາະ ແທ່ງຕໍ່ມາ ປະລິມານປິດຢູ່ປະມານ48 ຫຼື 45%ເນາະ ສະແດງໃຫ້ເຫັນວ່າຕອນນັ້ນກໍມີແຮງຂາຍແຊກເຂົ້າມາແລ້ວເນາະ ມີແຮງຂາຍແຊກເຂົ້າມາແລ້ວເນາະ ແຕ່ຍັງປິດຂ້ອນຂ້າງເນື້ອຂ້ອນຂ້າງຫຼາຍຢູ່ ແຕ່ກໍບົ່ງບອກວ່າມີແຮງຂາຍເລີ່ມເຂົ້າມາແລ້ວເນາະ. ສຳລັບ bullish candle size of candlestick ເນາະ bullish candle ກໍມີປະມານນີ້. ມາເບິ່ງຝັ່ງຂອງ bearish candle ແດ່ເນາະ bearish candle size ເນາະ ກໍຄື size ຂອງແທ່ງທຽນສີແດງ ຫຼືແທ່ງທຽນໝີ. ແທ່ງທຽນທຳອິດບົ່ງບອກເລີຍວ່າ ຕອນນີ້ຈະແຕກຕ່າງນິດໜຶ່ງເນາະ 0%ຈະຢູ່ລຸ່ມ 50%ຢູ່ກາງ ແລ້ວກໍ 0%ຢູ່ເທິງ 50%ຢູ່ກາງ ແລ້ວກໍ100%ຢູ່ລຸ່ມເນາະ. ແທ່ງທຳອິດເປັນ mother bar ຂອງຝັ່ງ bearish ເລີຍ ສະແດງວ່າແຮງຂາຍມີມາເຕັມ 100% ແຮງຂາຍມີມາເຕັມ 100% ບົ່ງບອກເລີຍວ່າຕອນນີ້ຕະຫຼາດມີມາເຕັມນະ. ແທ່ງທີສອງຕົວນີ້ ແທ່ງທີສອງຕົວນີ້ ລາຄາເປີດຢູ່ນີ້ ເປີດຢູ່ນີ້ ຂໍປ່ຽນສີກ່ອນນິດ ລາຄາເປີດຢູ່ນີ້ເນາະ ມີການລົງ ມີການເທຂາຍລົງມາ ແລ້ວກໍມີການຊື້ກັບໄປຄືນ ຕະຫຼາດເລີຍ ລາຄາເລີຍປິດຢູ່ນີ້ ປິດຢູ່ປະມານ 25 ຫາ 30% ສະແດງໃຫ້ເຫັນວ່າ ນະຕອນນີ້ມີແຮງຊື້ ນະຕອນນີ້ມີແຮງຊື້ເຂົ້າມາເນາະ ມີແຮງຊື້ເຂົ້າມາ. ເອີຍ ແທ່ງທຽນນີ້ບົ່ງບອກໃຫ້ເຮົາຮູ້ວ່າ ແທ່ງທຽນນີ້ບົ່ງບອກໃຫ້ເຮົາຮູ້ວ່າ ແຮງຊື້ກຳລັງຊະນະແຮງຂາຍ ເຊິ່ງມີແຮງຊື້ຫຼາຍກວ່າແຮງຂາຍນັ້ນເອງເນາະ. ແທ່ງທຽນຕໍ່ມາກໍຄືປິດຢູ່ປະມານນີ້ 50% ນະ ສະແດງວ່າຍັງມີແຮງຂາຍຢູ່ ແຮງຂາຍຍັງຫຼາຍຢູ່ເນາະ ແຮງຂາຍປິດຢູ່ທີ່ 50% ແຕ່ກໍເລີ່ມມີແຮງຊື້ແຊກເຂົ້າມາ ຜັກດັນເຂົ້າມາເນາະ. ຕົວນີ້ບອກໃຫ້ຮູ້ໄວ້ ຕົວນີ້ກໍປິດ 50-50 ເນາະ ແຕ່ວ່າແຮງຂາຍກໍຍັງມີຢູ່ ແຕ່ກໍມີແຮງຊື້ເລີ່ມແຊກເຂົ້າມາ ເຮັດໃຫ້ຕະຫຼາດເກີດການລັງເລເນາະ. ແທ່ງຕໍ່ມາ ແທ່ງຕໍ່ມາກໍຄືເປັນແທ່ງທີ່ມີແຮງຂາຍເຂົ້າມາຊັດເຈນເນາະ ປິດເກືອບ 80 ຫາ 90% ສະແດງວ່າມີແຮງຊື້ເຂົ້າມາແຊກນິດໜຶ່ງ ແຕ່ກໍຍັງບໍ່ຊະນະແຮງຂາຍ ເພາະແຮງຂາຍເທລົງມາ ເທລົງມາຢ່າງຮຸນແຮງເນາະ ກໍສະແດງວ່າແຮງຂາຍຍັງຊະນະຢູ່. ແທ່ງຕໍ່ມາ ຕົວນີ້ເຫັນຊັດເຈນເລີຍ ປິດຢູ່ປະມານ 60% ແລະ ມີແຮງຊື້ແຊກເຂົ້າມານິດໜຶ່ງ ແຊກເຂົ້າມານິດໜຶ່ງ ແຕ່ແຮງຂາຍຍັງຊະນະຢູ່ ແຮງຂາຍ 60% ເນາະ. ໂອເຄ ແທ່ງຕໍ່ມາເນາະ ແທ່ງຕໍ່ມາ ຕົວນີ້ກໍເປັນແທ່ງແຮງຂາຍ 100% ເຊັ່ນດຽວກັນເນາະ. ເຖິງໃນຂະນະໄລຍະເວລາໜຶ່ງເນາະ ການເປີດເນາະ ເປີດຢູ່ປະມານນີ້ເນາະ ແລະ ລາຄາກໍເຄີຍຂຶ້ນໄປເຮັດລາຄາສູງສຸດ ມີການຊື້ເນາະ ມີແຮງຊື້ເນາະແຊກເຂົ້າມາ ແຕ່ສຸດທ້າຍແລ້ວ ແຮງຂາຍກໍຕົບລົງມາ ລາຄາປິດຢູ່ດ້ານລຸ່ມເຕັມ 100% ຄືເກົ່າ ບົ່ງບອກວ່າແຮງຂາຍມີຫຼາຍເນາະ ມີຫຼາຍ. ຕໍ່ມາເນາະ ແທ່ງສຸດທ້າຍ ແທ່ງສຸດທ້າຍກະບົ່ງບອກວ່າມີແຮງຂາຍເຂົ້າມາເຕັມ 100 ເຊັ່ນດຽວກັນ ເພາະປິດ 100% ເນາະ. ໄຊສ໌ ຫຼືວ່າຂະໜາດຂອງແຕ່ລະແທ່ງທຽນກະບົ່ງບອກໃຫ້ເຮົາຮູ້ວ່າ ນະຕອນນັ້ນມີແຮງຊື້ແຮງຂາຍຫຼາຍໜ້ອຍສ່ຳໃດເນາະ ປະມານນີ້. ສ່ວນເອີ້ນວ່າເປັນ important candlestick types ເນາະ ກໍຄືແທ່ງທຽນ ປະເພດແທ່ງທຽນທີ່ມີຄວາມສຳຄັນເນາະ ໃນການສັງເກດເບິ່ງຕົວຂອງກຣາຟ ກໍຄືແທ່ງທຽນຮູບແບບທຳອິດເນາະ ກໍຄື engulfing ເນາະ engulfing ກໍຄືແທ່ງກືນກິນນັ້ນເອງ. ແທ່ງກືນກິນໃນທີ່ນີ້ກໍຄືເນາະ ຖ້າເປັນຂາຂຶ້ນແບບນີ້ເນາະ ຖ້າກໍລະນີເກີດເປັນແທ່ງສີແດງກ່ອນ ເກີດເປັນແທ່ງສີແດງກ່ອນ ແລ້ວກໍເປັນ bearish candle ກ່ອນ ແລະມີ bullish candle ເຂົ້າມາແຊກແບບນີ້ຈົນກືນເຂົ້າໄປເລີຍ ເບຣກຂຶ້ນໄປເລີຍ ໝາຍຄວາມວ່າ ນະຕອນນັ້ນມີແຮງຊື້ເຂົ້າມາຫຼາຍກວ່າແຮງຂາຍ ແຮງຊື້ຊະນະແຮງຂາຍນັ້ນເອງ. ແຕ່ກົງກັນຂ້າມ ຖ້າເປັນແທ່ງ bullish ເນາະ ມີແຮງຊື້ຜັກດັນຂຶ້ນໄປ ແຕ່ໃນເວລາດຽວກັນມີແຮງຂາຍເທລົງມາຈົນສາມາດເບຣກ ຫຼືວ່າກືນກິນແທ່ງຂຽວຕົວນີ້ໄດ້ ນະຕອນນັ້ນບົ່ງບອກວ່າແຮງຂາຍມີຫຼາຍກວ່າ ແລະແຮງຂາຍຊະນະ. ນີ້ກໍຄືປະເພດຂອງ engulfing ຫຼືແທ່ງກືນກິນ. ແທ່ງຕໍ່ມາກໍຈະເປັນ pin bar form ເນາະ pin bar ຕົວນີ້ຈະເປັນ pin bar ເອີ້ນເປັນ pin bar ລວມໆເລີຍກໍໄດ້ເນາະ pin bar ແບບ bullish pin bar bearish pin bar ກໍໄດ້ ແຕ່ຖ້າຊື່ຈຳເພາະຕົວນີ້ກໍຈະເປັນ hammer reverse hammer ຫຼືເປັນ shooting star shooting star ຕົວນີ້ກໍເປັນ hanging man ອີ່ຫຍັງປະມານນີ້ເນາະ hanging man hanging man shooting star shooting star ເນາະ. ຕົວນີ້ກໍຈະບົ່ງບອກ ເພາະວ່າບົ່ງບອກແບບໃດ ຖ້າມີ rejection ຖ້າຟອມພວກນີ້ໄປເກີດຢູ່ໃກ້ແນວຮັບແນວຕ້ານເນາະ ເກີດຢູ່ກັບແນວຮັບແນວຕ້ານ ຖ້າເປັນເສັ້ນແນວຮັບປັບ ຖ້າຕົວນີ້ມາເກີດຢູ່ໃກ້ກັບເສັ້ນແນວຮັບປຶບ ສະແດງວ່າຢູ່ລຸ່ມນີ້ ມີການປະຕິເສດລາຄາຢ່າງຮຸນແຮງ ມີການປະຕິເສດລາຄາຢ່າງຮຸນແຮງ ກໍອາດຈະເຮັດໃຫ້ກຣາຟດີດຂຶ້ນໄປຕໍ່ໄດ້ ປະມານນີ້ ແບບນີ້ຄືກັນເນາະ ກໍຖ້າເກີດຢູ່ກັບແນວຮັບ ລາຄາກໍຈະດີດໄປ ຖ້າໄປເກີດຢູ່ກັບແນວຕ້ານ ສະແດງວ່າບໍ່ຜ່ານເນາະ ຖ້າເກີດແນວຕ້ານແບບນີ້ ແລ້ວຂຶ້ນໄປໂຜ່ແບບນີ້ໄດ້ ກໍສາມາດໄປຕໍ່ໄດ້ເຊັ່ນດຽວກັນ ສ່ວນຕົວນີ້ຖ້າເກີດຢູ່ກັບແນວຕ້ານເນາະ ກໍຈະບົ່ງບອກວ່າມີການປະຕິເສດລາຄາເນາະ ກຣາຟອາດຈະລົງຕໍ່ກໍໄດ້ເນາະ ຈຶ່ງມີຄວາມສຳຄັນໃນການເອົາໄປສັງເກດເບິ່ງຕົວຂອງຕະຫຼາດ ຫຼືວ່າ price action ຕ່າງໆເນາະ ຮູບແບບການກັບຕົວຂອງແທ່ງທຽນ ຮູບແບບການກັບຕົວຂອງແທ່ງທຽນ ກໍຄືແທ່ງທຽນທີ່ມີຮູບແບບສັນຍານຂອງການກັບຕົວເນາະ ການກັບຕົວຈາກເທຣນເດີມ ບໍ່ວ່າຈະເປັນເທຣນຂາຂຶ້ນ ເທຣນຫຼັກຈະເປັນເທຣນຂາຂຶ້ນ ເທຣນຍ່ອຍກໍຕາມເນາະ ເທຣນຫຼັກຫຼືເທຣນຍ່ອຍກໍຕາມ ຖ້າເປັນເທຣນຂາຂຶ້ນກໍອາດຈະມີຮູບແບບຂອງການ ຖ້າເກີດເປັນແທ່ງທຽນທີ່ເປັນ pin bar ເນາະ pin bar ແດງ pin bar ຂຽວ bullish pin bar bearish pin bar ກໍຕາມເນາະ ມີໂອກາດທີ່ຈະປ່ຽນເນາະ ປ່ຽນຈາກໂຄງສ້າງຂາຂຶ້ນເປັນໂຄງສ້າງຂາລົງ ປ່ຽນຈາກຂາລົງເປັນຂາຂຶ້ນກໍໄດ້ ຍົກຕົວຢ່າງໃນຮູບນີ້ເນາະ ຍົກຕົວຢ່າງໃນຮູບນີ້ ຕົວຂອງກຣາຟໄດ້ເຮັດຊົງຂາລົງເນາະ ລົງມາເລື້ອຍໆ ຈົນອາດຈະມີທາງດ້ານຫຼັງນີ້ ທາງດ້ານຫຼັງນີ້ອາດຈະມີແນວຮັບສຳຄັນເນາະ ແລ້ວມາເກີດເປັນ pin bar ຂຽວຢູ່ນີ້ ແລ້ວໃສ່ມີ reject ຂຶ້ນເມືອ ແລ້ວປິດເທິງແນວຮັບໄດ້ ລາຄາກໍດີດກັບຂຶ້ນເມືອ ເປັນການກັບຕົວໄດ້ ປະມານນີ້ ປະມານນີ້ເນາະ ໃຫ້ສັງເກດເນາະ ການສັງເກດເບິ່ງ price action ຮ່ວມກັນກັບ key level ຕ່າງໆເນາະ ອັນນີ້ຈະໄດ້ໄປລົງເລິກ ຫຼືວ່າໄປຮຽນຮູ້ກັນຕໍ່ອີກໃນ EP ຖັດໄປ. ສ່ວນນີ້ກໍຈະເປັນຮູບແບບການກັບຕົວເນາະ ຮູບແບບການກັບຕົວຊື່ໆ ກໍຈະມີ Harami Bearish Engulfing ເນາະ Falling Star ເນາະ ຕົວນີ້ກໍສາມາດໄປສຶກສາເພີ່ມເຕີມໄດ້ເນາະ ແຕ່ວ່າອາດຈະເປັນການຈື່ຕາຍຕົວກໍໄດ້ ແຕ່ວ່າ ຫຼືອາດຈະເບິ່ງຜ່ານໆໄປເນາະ ວ່າພວກນີ້ເນາະ ຮູບແບບຂອງ bearish reversal pattern ອີກຕໍ່ມາກໍຄື triple to four star ນະ ກໍໄດ້ ມັນກໍມີການສັງເກດວ່າ ແທ່ງທຽນ ນະ ຕອນນັ້ນເນາະ ແທ່ງທຽນ ນະ ຕອນນັ້ນ ສາມສີ່ແທ່ງເປັນແບບໃດ ກໍລະນີແບບນີ້ ແທ່ງທຽນມັນມີຂຶ້ນມາ ແລ້ວເກີດເປັນໂດຈິຂຽວແບບນີ້ ກໍມີໂອກາດລົງກັບຕົວ ຫຼືເປັນແບບ Southern Cross Evening ເນາະ Southern Cross Evening Doji in position ເນາະ in position of star turn ເນາະ ກໍເປັນຮູບແບບເນາະ ອັນນີ້ກໍເອົາເຂົ້າມາປະກອບໃຫ້ເຫັນນຳກັນຊື່ໆ ຫຼືຈະເປັນ bearish Harami Cross ຄູ່ກັນແບບນີ້ ກໍເກີດການກັບຕົວໄດ້ Star Turn ເນາະ ມີເສັ້ນແນວຮັບແນວຕ້ານ ເກີດຢູ່ທີ່ເສັ້ນແນວຮັບ ທີ່ເກີດຊິເປັນແນວຕ້ານເນາະ ມີແກັບເກີດຂຶ້ນລະຫວ່າງປະມານນີ້ Bull Strong Bull Strong Bearish Window Evening Star with three candle ເນາະ Bear ເນາະ Bear the Evening Line ຮູບແບບເຫຼົ່ານີ້ເນາະ ຮູບແບບເຫຼົ່ານີ້ກໍສາມາດໄປສຶກສາເພີ່ມເຕີມໄດ້ໃນເວັບໄຊເນາະ ແຕ່ມັນກໍບໍ່ສະເໝີໄປວ່າການກັບຕົວນັ້ນຈະເປັນການກັບຕົວຈາກເທຣນຂາຂຶ້ນ ແລະ ເປັນຂາລົງບໍ່ ຫຼືປ່ຽນຈາກຂາລົງເປັນຂາຂຶ້ນບໍ່ ເຊິ່ງມັນສາມາດເປັນໄປໄດ້ວ່າອາດຈະເປັນພຽງແຕ່ການພັກຕົວເທົ່ານັ້ນເນາະ ກໍຕ້ອງໄປສັງເກດເບິ່ງວ່າອົງປະກອບອື່ນໆອີກເນາະ ອົງປະກອບອື່ນໆວ່າມີແນວຮັບແນວຕ້ານ ມີ ນະ ຕອນນັ້ນເປັນເທຣນຫຍັງ ເປັນເທຣນຂາຂຶ້ນ ເທຣນຂາລົງເນາະ ເບິ່ງໂມເມັນຕັມລາຄາ ເບິ່ງແນວຮັບແນວຕ້ານ ເບິ່ງ demand supply zone ຕ່າງໆ ເພື່ອປະກອບໃນການຕັດສິນໃຈວ່ານັ້ນຈະເປັນການພັກຕົວ ຫຼືຈະເປັນການພັກຕົວ ຫຼືໄປຕໍ່ ຫຼືຈະເປັນການກັບຕົວ ປ່ຽນເທຣນເນາະ ປ່ຽນໂຄງສ້າງເດີມທີ່ເປັນເທຣນຂາຂຶ້ນເປັນເທຣນຂາລົງ ຂາລົງເປັນຂາຂຶ້ນເນາະ ຕົວນີ້ກໍຕ້ອງໄປເບິ່ງອົງປະກອບອື່ນໆນຳ ກະປະມານນີ້ ປະມານນີ້ ໂອເຄເນາະ ກະກ່ຽວກັບການນຳສະເໜີເນາະ ເປັນຄວາມຮູ້ພື້ນຖານກ່ຽວກັບ candlestick ຫຼືວ່າແທ່ງທຽນຍີ່ປຸ່ນເນາະ ແທ່ງທຽນຍີ່ປຸ່ນກໍມີປະມານນີ້ ຖ້າໃຜສົນໃຈສຶກສາຕໍ່ກໍມີຄວາມຮູ້ຫຼາຍເນາະ ທີ່ເປັນຂອງຢູທູບເບີທ່ານອື່ນເນາະ ຫຼືວ່າ ເປັນສາດຂອງແທ່ງທຽນທີ່ມີປຶ້ມ ກໍສາມາດເຂົ້າໄປສຶກສາຕໍ່ໄດ້, ແຕ່ວ່າຕອນນີ້ກໍເອົາມາອະທິບາຍຄ່າວໆເນາະ ໃນເຊີງຂອງຄວາມເຂົ້າໃຈຂອງສ່ວນບຸກຄົນດີກວ່າເນາະ ຈາກທີ່ສຶກສາມາ ແລະກໍຈາກປະສົບການໃນການເທຣດຢູ່ໃນຕະຫຼາດເນາະ ກໍເອົາມາອະທິບາຍໃຫ້ກັນຟັງ, ກໍອາດຈະອະທິບາຍເຂົ້າໃຈແດ່ ບໍ່ເຂົ້າໃຈແດ່ ກໍຕ້ອງຂໍໂທດຂໍອະໄພນຳເນາະ. ກໍໃຜທີ່ຍັງບໍ່ເຂົ້າໃຈເນາະ ກໍສາມາດຄອມເມັນສອບຖາມກັນໄດ້ ຫຼືຕິດຕໍ່ເຂົ້າມາທາງຊ່ອງທາງການຕິດຕາມໄດ້ເນາະ. ກະ EP ທຳອິດໃນການນຳສະເໜີເບສິກໃນການເທຣດເນາະ ເປັນເບສິກຂອງການຮຽນຮູ້ເລີຍ ກໍຄືແທ່ງທຽນນີ້ ກະມີປະມານນີ້ໃນ EP ນີ້. ດຽວ EP ໜ້າຈະເປັນການສອນກ່ຽວກັບ ອາດຈະເປັນໂຄງສ້າງກ່ອນແຫຼະ ອາດຈະເປັນໂຄງສ້າງ ໃຫ້ຮູ້ໂຄງສ້າງກ່ອນເນາະ. ກະລໍຖ້າຕິດຕາມກັນ. ສຸດທ້າຍນີ້ກະຝາກກົດໄລກົດແຊເນາະ ກົດຕິດຕາມ ເພື່ອເປັນກຳລັງໃຈເນາະ. ເຈີກັນ EP ໜ້າ ສະບາຍດີ.